ທີ່ໄດ້ຕາງໜ້າໃຫ້ອົງການປົກຄອງນະຄອນຫຼວງວຽງຈັນ ຂຶ້ນຊີ້ແຈງຕໍ່ຄຳຊັກຖາມຈາກສະມາຊິກສະພາທີ່ຍົກຂຶ້ນມາຕໍ່ກອງປະຊຸມໃນຄັ້ງນີ້ ກ່ຽວກັບວຽກໂຍທາທິການຂົນສົ່ງຂອງພວກເຮົາ. ການຊີ້ແຈງຂອງຂ້າພະເຈົ້ານີ້ ຈະໄດ້ຊີ້ແຈງເປັນແຕ່ລະທ່ານ ແລະ ແຕ່ລະຄຳຖາມໃນການຊີ້ແຈງໃນຄັ້ງນີ້. ທຸກໆການຄຳຖາມ, ທຸກໆການຖາມມາ ກໍລ້ວນແລ້ວແຕ່ມີຄວາມໝາຍຄວາມສຳຄັນໃນແກ່ການພັດທະນານະຄອນຫຼວງວຽງຈັນຂອງພວກເຮົາຫັ້ນ, ໂດຍສະເພາະແມ່ນວຽກງານພັດທະນາວຽກງານໂຍທາທິການຂົນສົ່ງນີ້, ໂດຍແມ່ນຄຳຖາມຜູ້ທຳອິດ ໂດຍສະເພາະແມ່ນທ່ານ ເກດແກ້ວ ສີຫາລາດ ນີ້ ເພິ່ນກໍໄດ້ຖາມວ່າ ຄຳຖາມທີໜຶ່ງວ່າ ການແກ້ໄຂນ້ຳຖ້ວມ, ການຄຸ້ມຄອງຮ່ອງລະບາຍນ້ຳ, ວຽກງານດັ່ງກ່າວນີ້ ພວກເຮົາໄດ້ຈັດເສວະນາຢູ່ສະຖານທີ່ນີ້ ໂດຍແມ່ນການນຳ, ອະດີດການນຳ ທຸກໆພາກສ່ວນທີ່ກ່ຽວຂ້ອງ ພ້ອມດ້ວຍຊ່ຽວຊານ ໄດ້ເຂົ້າຮ່ວມເສວະນາການບໍລິຫານຈັດການນ້ຳຖ້ວມຂັງຢູ່ໃນນະຄອນຫຼວງວຽງຈັນນີ້ ຖືວ່າຮູ້ຈັກເຫດແລະຜົນໃນການບໍລິຫານຈັດການນ້ຳຖ້ວມຂັງຢູ່ໃນນະຄອນຫຼວງວຽງຈັນເຮົານີ້. ຖືວ່າວັນທີ 29 ເດືອນ 7 ຂ້າພະເຈົ້າຈື່ໄດ້ ປີກາຍນີ້ ປີ 2004 ຖືວ່າໄດ້ເຮັດວຽກຕະຫຼອດມາ, ໂດຍສະເພາະແມ່ນເວລາຝົນຕົກມານີ້ ນ້ຳຖ້ວມຂັງບາງຈຸດບາງບ່ອນ, ແຕ່ລະບ່ອນພວກເຮົາອາດຈະຮູ້ໝົດ. ພວກເຮົາໄດ້ຮັບງົບປະມານຈາກອົງການປົກຄອງນະຄອນຫຼວງວຽງຈັນຂອງພວກເຮົານີ້ ມີ 68 ໂຄງການ. ການຈັດຕັ້ງປະຕິບັດ, ເຮົາຈະຈັດຕັ້ງປະຕິບັດກ່ອນແລ້ງນີ້ ປີ 2026 ໃນວຽກອະນາໄມຮ່ອງລະບາຍນ້ຳ, ຮ່ອງລະບາຍນ້ຳແຄມທາງ. ພວກເຮົາຮູ້ນຳກັນແລ້ວວ່າ ຕະຄອງຮ່ອງນ້ຳຂອງພວກເຮົານີ້ ຫຼາຍໆທ່ານໄດ້ປະກອບຄຳເຫັນມາແລ້ວ, ໄດ້ໃຫ້ທັດສະນະຕໍ່ກອງປະຊຸມສະພາຂອງເຮົາແລ້ວ. ມີຫຼາຍທ່ານທີ່ໃຫ້ມີໄອເດຍ, ເກີດມີຄວາມຄິດທີ່ວ່າສ້າງສັນ, ມີຄວາມຄິດພັດທະນານະຄອນຫຼວງວຽງຈັນຂອງພວກເຮົາຫັ້ນ, ລ້ວນແລ້ວແຕ່ມີຄວາມໝາຍຄວາມສຳຄັນໃນການພັດທະນາການບໍລິຫານຈັດການນ້ຳ, ໂດຍສະເພາະແມ່ນການອຸດຕັນຂອງນ້ຳ, ການນ້ຳຖ້ວມຂັງ ແລະ ຟື້ນຟູຮ່ອງນ້ຳອີ່ຫຍັງຕ່າງໆຫັ້ນ, ພວກເຮົາລ້ວນແລ້ວແຕ່ຮູ້ໝົດ, ມີແຜນໝົດ. ພວກເຮົາຕ້ອງໄດ້ຈັດການໃນປີຈະມານີ້ ແລະວ່າກໍມີຫຼາຍເຫດແລະຜົນ, ພວກເຮົາຕ້ອງໄດ້ຊ່ວຍກັນ ເພາະວ່າກອງປະຊຸມສະພາຂອງພວກເຮົາຊິໄດ້ກວດກາໃນການຈັດຕັ້ງປະຕິບັດຂອງວຽກງານໂຍທາທິການຂົນສົ່ງໃນປີຈະມາຫັ້ນ. ພວກເຮົາຮູ້ນຳກັນແລ້ວວ່າ ເສັ້ນທາງຢູ່ນະຄອນຫຼວງວຽງຈັນເຮົານີ້ເປັນເສັ້ນທາງສ້າງດົນ, ສ້າງຫຼາຍປີ, ຮ່ອງລະບາຍນ້ຳແຄມທາງເປັນຮ່ອງນ້ອຍ, ບໍ່ໄດ້ຖືກ ເຂົາຮ້ອງວ່າອະນາໄມເປັນປົກກະຕິ, ບໍ່ໄດ້ຖືກອະນາໄມເປັນປະຈຳ. ຮ່ອງນ້ຳດັ່ງກ່າວຖືກອຸດຕັນບາງຈຸດບາງບ່ອນ ແລະ ການມີສ່ວນຮ່ວມຂອງປະຊາຊົນ ໂດຍສະເພາະແມ່ນຖິ້ມຂີ້ເຫຍື້ອຊະຊາຍລຽບຕາມຖະໜົນຫົນທາງນີ້ນະ, ເວລາຝົນຕົກມາ ຂີ້ເຫຍື້ອດັ່ງກ່າວໄປອຸດຕັນຕະຄອງຮ່ອງນ້ຳ, ໄປອຸດຕັນຄູລີລົງຮ່ອງລະບາຍນ້ຳ, ເຮັດໃຫ້ນ້ຳຖ້ວມຂັງບາງຈຸດບາງບ່ອນ. ພວກເຮົາຮູ້ນຳກັນໝົດແລ້ວ ວຽກງານດັ່ງກ່າວນີ້ ແລະ ພວກເຮົາຂໍສະໜັບສະໜູນ ຄືທ່ານ ທະນົງໄຊ ກຸດໄພທູນ ເພິ່ນນຳສະເໜີຫັ້ນ, ໂດຍສະເພາະແມ່ນເປັນຄຳຊີ້ແນະທີ່ວ່າມີຄວາມໝາຍຄວາມສຳຄັນທີ່ສຸດ. ເພິ່ນກໍເປັນຜູ້ຫົວໜ້າການລົງທຶນເນາະ, ຢາກໃຫ້ເຮັດວຽກຮ່ວມກັນເພີ່ມເຕີມຕື່ມກັບອົງການປົກຄອງພວກເຮົາ, ໂດຍສະເພາະແມ່ນແຜນຜັງລະອຽດໃນການບໍລິຫານຈັດການຕະຄອງຮ່ອງນ້ຳ. ເພາະວ່າແຜນຜັງລະອຽດຂອງນະຄອນຫຼວງວຽງຈັນເຮົານີ້ ຮູ້ນຳກັນແລ້ວວ່າ ຮ່ອງນີ້ມັນແຄບ, ເຮົາຊິຂຸດລົງເລິກເທົ່າໃດ? ເຮົາຊິບໍລິຫານຈັດການແນວໃດ? ມັນກວ້າງ, ເຮົາຊິຈັດການແນວໃດ? ຄືຄອງນ້ຳວຽງຈັນນີ້ ເຮົາຕ້ອງໄດ້ອອກແບບ ຄືເພິ່ນໄດ້ກ່າວມາຫັ້ນ, ອອກແບບສຸດ 76 ກິໂລ, ໃຫ້ພາກສ່ວນໃດເປັນຜູ້ຮັບຜິດຊອບ, ໂດຍສະເພາະແມ່ນຂະແໜງໂຍທາ ຕ້ອງໄດ້ຮັບຜິດຊອບໂດຍກົງວ່າ ໃຫ້ອອກແບບ, ເອົາຄົນມາອອກແບບ. ທາງການນຳພວກເຮົານີ້ຕ້ອງແຈ້ງໃຫ້ວ່າ ຕ້ອງຮັບຜິດຊອບທັງໝົດ ວຽກກ່ຽວກັບການອອກແບບນີ້, ເອົາຜູ້ຊ່ຽວຊານ, ເອົາຜູ້ດີເດັ່ນທີ່ສຸດໃນໂລກນີ້ ມາໃຫ້ເຂົາເຈົ້າຊ່ວຍ. ຫຼັງຈາກພັດທະນາແລ້ວ ອອກມາເປັນແບບແລ້ວ ຈັ່ງມອບໃຫ້ຜູ້ລົງທຶນວ່າ ໂຊນນີ້ເຈົ້າຊິເຮັດອັນນີ້, ໂຊນນີ້ຊິເຮັດອັນນີ້, ໂຊນນີ້ຊິເຮັດອັນນີ້, ຢູ່ໃນຫັ້ນຈັດສັນທັງໝົດ. ພວກເຮົາຊິເຮັດວຽກຮ່ວມກັນຫຼາຍຂຶ້ນຕື່ມ ກ່ຽວກັບບໍລິຫານນ້ຳຖ້ວມຂັງ ຄອງລະບາຍນ້ຳ. ໂຕນີ້ແມ່ນຂ້າພະເຈົ້າຂໍຊີ້ແຈງທ່ານເກດແກ້ວ ສີຫາລາດຫັ້ນ. ແລະ ຄຳຖາມຕໍ່ໄປເພິ່ນໃຫ້ຖາມເວົ້າເລື່ອງການຄຸ້ມຄອງຄອງລະບາຍນ້ຳ ຂ້າພະເຈົ້າກໍໄດ້ກ່າວມາແລ້ວ. ຄຳຖາມທີສອງ ການຄວບຄຸມຜັງເມືອງ ເພິ່ນເວົ້ານີ້ ຄວບຄຸມຜັງເມືອງ ໂດຍສະເພາະແມ່ນອະນຸຍາດການປຸກສ້າງໃນຂອບເຂດເມືອງເກົ່າ. ໂຕນີ້ນີ້ ຜັງເມືອງສະບັບທີສາມເຮົານີ້ກໍຮູ້ແລ້ວວ່າ ຈະຈັດຕັ້ງປະຕິບັດແຜນຜັງລະອຽດເພີ່ມເຕີມຕື່ມ. ຢູ່ໃນຫັ້ນເປັນແຜນຜັງລວມສະບັບທີສາມ. ຢູ່ໃນນີ້ຜັງເມືອງເຮົານີ້ບໍ່ທັນກັບການພັດທະນາ. ໝາຍຄວາມວ່າການພັດທະນາເຮົານີ້ໄວກວ່າຜັງເມືອງ. ຜັງເມືອງສະບັບທີສາມນີ້ຮອດປີ 2030. 2030 ໝາຍຄວາມວ່າ ຂ້າພະເຈົ້າກໍໄດ້ນຳສະເໜີກັບກະຊວງໂຍທາທິການ ແລະ ຂົນສົ່ງ ເພື່ອເຮັດປັບປຸງໃຫ້ເປັນຜັງເມືອງສະບັບທີສີ່ ລວມເຖິງຂ້າພະເຈົ້າໄດ້ຄິດ ແລະ ກໍການເສວະນາ ໂດຍສະເພາະວຽກວິຊາການດ້ານຜັງເມືອງນີ້ ເພາະວ່າເຮົາຈຳກັດຄວາມສູງຂອງຕຶກອາຄານຢູ່ໃນນະຄອນຫຼວງວຽງຈັນຂອງພວກເຮົານີ້ ເຮົາຮູ້ນຳກັນແລ້ວວ່າ ນະຄອນຫຼວງວຽງຈັນເຮົານີ້ ດິນມັນບໍ່ໂປ່ງ ມີແຕ່ວ່າມະຕິຂອງກົມການເມືອງຫັ້ນ 107 ຫັ້ນ ເພິ່ນໃຫ້ພັດທະນາລວງຕັ້ງ ໝາຍຄວາມວ່າສາມາດພັດທະນາຕຶກສູງໄດ້ ເພື່ອຈຳກັດຂະຫຍາຍເມືອງອອກໄປຖົມຊານເມືອງ ໂດຍສະເພາະແມ່ນທົ່ງໄຮ່ທົ່ງນາ ເຂດກະສິກຳຂອງເຮົາຫັ້ນ. ໂຕນີ້ຕ້ອງໄດ້ປັບປຸງສະບັບທີສີ່ ເພາະວ່າຜັງເມືອງສະບັບທີສາມນີ້ຮອດປີ 2030 ກະຊວງໂຍທາທິການຂົນສົ່ງອີກ 5 ປີຂ້າງໜ້າຕ້ອງໄດ້ປັບປຸງກ່ອນ ເພື່ອໃຫ້ມັນທັນການພັດທະນານະຄອນຫຼວງວຽງຈັນຂອງເຮົາ. ຢູ່ໃນຫັ້ນກະໄດ້ເວົ້າໄດ້ສະເໜີແນະ ໂດຍສະເພາະແມ່ນຍ້າຍສະໜາມບິນອອກຈາກໄປຢູ່ເໜືອເຂື່ອນ ເໜືອເຂື່ອນຂອງພວກເຮົານີ້ ໂດຍສະເພາະແມ່ນຢູ່ອອກຈາກຕົວເມືອງນະຄອນວຽງຈັນນີ້ຢ່າງໜ້ອຍ 60 ກິໂລ ໂດຍສະເພາະແມ່ນເຂດໂພນໂຮງ ຫຼືວ່າເຂດຫີນເຫີບ ບໍລິເວນດັ່ງກ່າວຫັ້ນ. ຫຼັງຈາກນັ້ນ ພວກເຮົາມານະຄອນຫຼວງວຽງຈັນ ເຮົາຈະເຂົ້າມານະຄອນຫຼວງວຽງຈັນກໍເຂົ້າມາໄດ້ ຊິໄປຫຼວງພະບາງກໍໄປໄດ້. ຈຸດດັ່ງກ່າວນີ້ ພວກເຮົາໄດ້ສະເໜີແນະໃຫ້ທາງກະຊວງໂຍທາທິການຂົນສົ່ງ ເພື່ອໃຫ້ເປັນແນວຄວາມຄິດ ແລະ ມອບໃຫ້ສະໜາມບິນດັ່ງກ່າວນີ້ ມອບໃຫ້ຜູ້ລົງທຶນໃນການລົງທຶນ ເຊິ່ງການພັດທະນາຈັດສັນພື້ນທີ່ວ່າຊິພັດທະນາແນວໃດ ໃຫ້ມອບໃຫ້ທາງກະຊວງຈັດຕັ້ງປະຕິບັດ ເພື່ອຊິໄດ້ມາເສວະນາກັນຕື່ມອີກໃນການຂະຫຍາຍຜັງເມືອງ. ແລະ ຜູ້ທີສອງນີ້ ທ່ານນາງເກດມະນີເນາະ ບັນດາສັກ ເພິ່ນໄດ້ສອບຖາມກັບບັນດາຄຳຊັກຖາມກ່ຽວກັບການຕອບສະໜອງນ້ຳປະປາບໍ່ພຽງພໍ ຢູ່ໃນນະຄອນຫຼວງວຽງຈັນເຮົານີ້. ເຮົາຮູ້ນຳກັນແລ້ວວ່າ ໃນການປະຊຸມຫຼາຍຄັ້ງ ແລະ ຫຼາຍເທື່ອ ນ້ຳປະປາບໍ່ພໍໃຊ້ນີ້ ເຮົາກໍຮູ້ນຳກັນແລ້ວວ່າບໍ່ພໍໃຊ້ແທ້ໆ ບໍ່ພໍໃຊ້ອີ່ຫຼີ ເວົ້າແບບໄທໆ ບາງຈຸດບາງບ່ອນນ້ຳບໍ່ມາ ຄວາມດັນນ້ຳບໍ່ພຽງພໍ. ໂຕນີ້ພວກເຮົາມີໂຮງງານຢູ່ຫົກແຫ່ງ ຫົກແຫ່ງ ແລະ ເປັນຂອງພາກລັດເຮົາສີ່ແຫ່ງ ແລະ ພາກເອກະຊົນເຮົາສີ່ແຫ່ງ ສອງແຫ່ງ ສອງແຫ່ງ ລະບົບ BOT ແລະ ນີ້ພວກເຮົາຕ້ອງການ ນະປັດຈຸບັນນີ້ເຮົາໃຊ້ນ້ຳມີ 350,000 ແມັດກ້ອນຕໍ່ມື້ ແຕ່ວ່າເຮົາຕ້ອງການໃຊ້ ນະປັດຈຸບັນນີ້ 400,000 ແມັດກ້ອນຕໍ່ມື້ ເຮົາຂາດຢູ່ 50,000 ແມັດກ້ອນຕໍ່ມື້ ແລະ ນີ້ເຮົາເລັ່ງສ້າງໂຮງງານມີສອງແຫ່ງ ໂດຍສະເພາະແມ່ນຢູ່ຂ້າງໂຮງແຮມແລນມາກ ກັບບ້ານຍາພະ ບ້ານຍາພະສຳເລັດແລ້ວ ແລະ ໂຮງແຮມແລນມາກນີ້ໃກ້ສຳເລັດພາຍໃນຕົ້ນເດືອນໜ້າ ສາມາດ 40,000 ໝາຍຄວາມວ່າຍັງອີກ 10,000 ແມັດກ້ອນຕໍ່ມື້. ແຕ່ວ່າຢູ່ໃນນີ້ ພວກເຮົາເລັ່ງໃສ່ ເພາະວ່າຂ້າພະເຈົ້າກໍໄດ້ໄປຢ້ຽມຢາມແຕ່ລະໂຮງງານ ໂຮງງານ ໂຮງງານ ຂ້າພະເຈົ້າໄປເຫັນໂຮງງານສຳເລັດຮູບ ເປັນຫຍັງເຮົາບໍ່ເຮັດ ຈັ່ງວ່າເກີດໂຮງງານນີ້ສອງແຫ່ງ ໂດຍສະເພາະເຊີນທ່ານເຈົ້າຄອງ ເຊີນທ່ານລັດຖະມົນຕີໄປ ກໍໄປເຮັດວຽກ ທ່ານຮອງເຈົ້າຄອງກໍໄປຮ່ວມນຳ ຈັ່ງເກີດໂຮງງານດັ່ງກ່າວນີ້ຂຶ້ນມາ 40,000 ແມັດກ້ອນ ແລ້ວພວກເຮົາຊິມີແຜນຂະຫຍາຍໂຮງງານຢູ່ທາງເໜືອບ້ານຫ້ວຍຫ້ອມ ແລ້ວເຮົາຊິມີຂະຫຍາຍໂຮງງານຢູ່ແຖບແຄມງື່ມນະ. ໂຕນີ້ກະຄິດວ່າຄືຊິພໍໃຊ້ ຫາກແຕ່ວ່າພວກເຮົາຕ້ອງອົດໃຈລໍໜ້ອຍໜຶ່ງ ເພາະວ່າມັນຂາດແຄນມາຫຼາຍປີແລ້ວ ອັນວຽກງານນ້ຳປະປານີ້. ສະເພາະບຸກຄົນທີສາມ ທ່ານທີສາມນີ້ເພິ່ນ ທ່ານ ບຸນຈັນ ແກ້ວສີທຳມະ ນີ້ເພິ່ນໄດ້ຖາມວ່າ ຄຳຖາມທີໜຶ່ງນີ້ ບັນຫາການຄຸ້ມຄອງການຂົນສົ່ງດິນຕົກເຮ່ຍຕາມເສັ້ນທາງໜອງແຕງຫັ້ນເນາະ ໄປໜອງແຕງ ໄຟແດງໜອງແຕງຫັ້ນ ເຂົ້າໄປຫາບ້ານໃໝ່ ທາງເລກ 11 ເສັ້ນທາງດັ່ງກ່າວນີ້ ເພິ່ນກໍໄດ້ສົມທຽບເສັ້ນທາງ 13 ເໜືອ. ເສັ້ນທາງ 13 ເໜືອນີ້ເປັນເສັ້ນທາງຮູບແບບ OPPRC ໝາຍຄວາມວ່າກໍ່ສ້າງ 3 ປີ ແລະກັບ maintenance ປົກປັກຮັກສານີ້ 7 ປີ. ໝາຍຄວາມວ່າເຂົາອະນາໄມຢູ່ຫັ້ນ ຄື 13 ໃຕ້ກຳລັງສ້າງນີ້ກໍຈະຮູບແບບເສັ້ນດຽວກັນ ເປ່ເພເຂົາກໍຮັບຜິດຊອບ ມີຄວາມອະນາໄມ ເຂົາກວດກາຢູ່ໃນຫັ້ນ. ຢູ່ໃນເສັ້ນທາງດັ່ງກ່າວນີ້ ກະຄວາມເປັນຫ່ວງເປັນໃຍຂອງການນຳນະຄອນຫຼວງວຽງຈັນພວກເຮົາ ທ່ານເຈົ້າຄອງ ຮອງເຈົ້າຄອງ ກໍໄດ້ຊີ້ນຳວ່າໃຫ້ອະນາໄມທາງທົ່ວນະຄອນຫຼວງວຽງຈັນນີ້ ໃຫ້ມັນແລ້ວກ່ອນວັນຊາດທີ 2 ທັນວາ. ກໍໄດ້ລວມເຖິງຫົວໜ້າໂຍທາເມືອງ ເກົ້າຕົວເມືອງ ລວມກັນຫຼາຍຄັ້ງ ຫຼາຍເຮັດໃຫ້ຫົວໜ້າເມືອງນີ້ໄປເຮັດຂະບວນການ ສ້າງຂະບວນການ ແຕ່ກັບເມືອງກໍຊິເຫັນແຕ່ສ້າງຂະບວນການຖ່າຍຮູບມາ ແລ້ວກໍແລ້ວ. ຂ້າພະເຈົ້າຂີ່ລົດໄປເບິ່ງ ມັນເຮັດແຕ່ໝ່ອງມັນຖ່າຍຮູບຫັ້ນ ແລ້ວໝ່ອງບໍ່ຖ່າຍຮູບແລ້ວບໍ່ເຮັດ ບໍ່ສຸດເສັ້ນທາງ. ໂຕນີ້ຂ້າພະເຈົ້າກໍໄດ້ລົມກັບການນຳອົງການປົກຄອງນະຄອນຫຼວງວຽງຈັນພວກເຮົາ ດ້ວຍຄວາມເປັນຫ່ວງເປັນໃຍ. ເຮົາມີງົບປະມານປະມູນປ້າຍ ຂໍນຳໃຊ້ປະມູນປ້າຍນີ້ ຈັດຊື້ຈັກຕັດຫຍ້າໃຫ້ໂຍທາເມືອງ ເມືອງລະຫ້າເຄື່ອງ ລໍ້ຍູ້ ອຸປະກອນຫຍັງຕ່າງໆ 400 ກວ່າລ້ານ ເຮົາມອບໃຫ້ກ່ອນວັນຊາດທີ 2 ທັນວາ. ຫຼັງຈາກມອບໃຫ້ແລ້ວ ບໍ່ຈັດຕັ້ງປະຕິບັດ ແລ້ວກໍປະຊຸມກັນຫຼາຍຄັ້ງ ແລະ ປັດຈຸບັນນີ້ຂ້າພະເຈົ້າກໍກ່ອນຊິຂຶ້ນມາຊີ້ແຈງນີ້ ກໍໄດ້ລົມກັບຫົວໜ້າຂະແໜງ ຮອງຂະແໜງ ໃຫ້ນຳເມືອງ ຖ້າວ່າເຂົາບໍ່ເຮັດ ຍຶດມາຄືນ ຍຶດມາຄືນ. ອັນນີ້ກໍຮຽກຮ້ອງ ບໍ່ແມ່ນຊິຂາຍໜ້າກັນເນາະ ເພາະວ່າຄອບຄົວຂອງໂຍທານີ້ ກໍໄດ້ຕ້ອງໄປເຮັດວຽກກັບອົງການປົກຄອງເມືອງ ແຕ່ລະເມືອງຫັ້ນ ເພາະວ່າໂຍທາເມືອງນີ້ມັນກໍຂຶ້ນກັບອົງການປົກຄອງເຮົາເດ້ ເຮົາຕ້ອງໄດ້ເຮັດວຽກຮ່ວມກັນຫັ້ນ ວ່າເຮົາຊິເຮັດກັນແນວໃດ. ໂຕນີ້ຕ້ອງໄດ້ອາໄສເວລາໃນການອະນາໄມ ແລະກະເສັ້ນທາງດັ່ງກ່າວນີ້ກໍເປື້ອນແທ້ ເພາະວ່າເສັ້ນທາງນີ້ເປັນເສັ້ນທາງທີ່ວ່າຂົນຫີນຂົນແຮ່ ເພື່ອຕອບສະໜອງໃຫ້ນະຄອນວຽງຈັນຂອງພວກເຮົານີ້ ຕ້ອງຊິໄດ້ປັບປຸງຂຶ້ນໃໝ່ ຊິເປັນອັນໃໝ່ຂຶ້ນມາ. ຊິຂໍໃຫ້ສະມາຊິກສະພາເຮົາເບິ່ງຕາມພາຍຫຼັງ ເພາະວ່າຄ່ອຍໆເຮັດໄປນຳກັນນີ້ ແຕ່ວ່າກໍຄ່ອຍສອບຖາມໄປນຳກັນ ເພື່ອວ່າວຽກອະນາໄມນີ້ມັນວຽກຕາມດອນກາງທາງນີ້ ເປັນຂີ້ດິນເງີ້ມ ເປັນເກີ້ມ ເປັນເກີ້ມຢູ່ ບອກໃຫ້ເອົາລົດໄຖໄປດຸດ ຈ້າງລົດໄຖໄປດຸດ ລົດຕັກໄປຕັກຈັ່ງຊີ້ ຍັງບໍ່ທັນໄດ້ເກີດການຈັດຕັ້ງປະຕິບັດແຕ່ລະເມືອງ. ຊິຂໍນຳເມືອງຄືນຕື່ມ ຊິໄດ້ເຮັດວຽກກັບບັນດາອົງການປົກຄອງເມືອງແຕ່ລະເມືອງ. ແລະ ຕໍ່ມາຄຳຖາມຕົວທີສອງ ເວົ້າເລື່ອງບັນຫາຄົນຈີນມາຂັບລົດແທັກຊີ. ຕົວນີ້ຂ້າພະເຈົ້າຢູ່ກົມຂົນສົ່ງເນາະ ກໍໄດ້ແຈ້ງການ ໂດຍສະເພາະໃຊ້ແອັບພລິເຄຊັນທຸລະກິດຕົວນີ້ນີ້ ເພາະວ່າເຂົາສ້າງແອັບຂຶ້ນມາ ແລ້ວໄປຫາກະຊວງເທັກໂນໂລຊີເປັນຜູ້ບລັອກແອັບນີ້ ແລະ ບໍ່ສາມາດບລັອກໄດ້ ບໍ່ສາມາດບລັອກໄດ້. ຂ້າພະເຈົ້າເຊັນເອງ ແລ້ວກໍຕອນຢູ່ກົມຂົນສົ່ງ ຮອງກົມຂົນສົ່ງພຸ້ນ ກໍໄດ້ເຮັດວຽກຮ່ວມກັບກະຊວງວິທະຍາສາດເທັກໂນໂລຊີ. ຕົວນີ້ກໍມາພະແນກເຮົາກໍຍັງຫຼາຍອັນທີ່ວ່າພວກເຮົາຕ້ອງໄດ້ເຮັດວຽກຮ່ວມກັນຕື່ມ ເນື່ອງຈາກວ່າມັນຫຼາຍພາກສ່ວນ ໂຍທາຄວບຄຸມລົດ IT ກະຊວງເທັກໂນໂລຊີຄວບຄຸມແອັບ. ຕົວນີ້ບໍ່ສາມາດປິດແອັບໄດ້ ພວກເຮົາກໍເຮັດຫຍັງບໍ່ໄດ້ ລົດມັນກໍແລ່ນໄປແນວນັ້ນ. ພວກເຮົາຕ້ອງໄດ້ເຮັດວຽກຮ່ວມກັນຫຼາຍຂຶ້ນ ວຽກງານດັ່ງກ່າວນີ້. ທ່ານທີສີ່ນີ້ແມ່ນອາຈານ ສຈ ປອ ວຽງວິໄລ ທ່ຽງຈັນໄຊນີ້ ເພິ່ນກໍໃຫ້ຄຳຖາມມາວ່າ ບັນດານ້ຳປະປາບໍ່ພໍໃຊ້ ຍັງແກ້ໄຂເມືອງໄຊເສດຖານີ້. ຕົວນີ້ຂ້າພະເຈົ້າຊີ້ແຈງແລະຂໍຜ່ານ. ແລະ ຕໍ່ມາທ່ານຄຳຜອງ ແສງສະຫວ່າງນີ້ ເພິ່ນຖາມກ່ຽວກັບການຄຸ້ມຄອງປ້າຍໂຄສະນາ ຕິດພັນກັບການຕິດຕັ້ງ ແລະ ເນື້ອໃນບໍ່ສອດຄ່ອງ ບໍ່ສອດຄ່ອງກັນ. ຕົວນີ້ພວກເຮົາເຮັດວຽກກັບ ທວທ ໂດຍສະເພາະແມ່ນໂຍທາເຮົານີ້ ຄວບຄຸມອະນຸຍາດ ໝ່ອງຕິດຕັ້ງປ້າຍ ແລະ ຖວທ ເຮົານີ້ແມ່ນອະນຸຍາດເນື້ອໃນ. ໂຕນີ້ຍັງເຮັດວຽກຮ່ວມກັນຢູ່ ຍັງບໍ່ທັນໄດ້ລົງລອຍກັນ. ແມ້ກະທັ່ງທີ່ວ່າຂ້າພະເຈົ້າໄດ້ເວົ້າກັບ ຖວທ ວ່າ ພວກເຮົາບໍ່ຄຸມປາຍທາງ ປາຍເຫດ ເຮົາໄປຄຸມຕົ້ນເຫດ ໂດຍສະເພາະແມ່ນອະນຸມັດໂຮງງານຜະລິດປ້າຍ ເຈົ້າຕ້ອງໄປເຮັດຢູ່ພຸ້ນ. ໂຮງງານຜະລິດປ້າຍ ຮ້ານຜະລິດປ້າຍນີ້ ເຂົ້າໄປຫາເຂົາເຈົ້າ ຮ້ອງເຂົາມາປະຊຸມ ຊິໄດ້ເຮັດວຽກຮ່ວມກັນຕື່ມ. ໂຕນີ້ເຮັດແຕ່ຕົ້ນທາງ ເຮັດແຕ່ຕົ້ນຂອງຊິອອກໄປຕິດຢູ່ໜ້າທາງ ຕິດຢູ່ໜ້າຮ້ານອີ່ຫຍັງຕ່າງໆຫັ້ນ ພວກເຮົາຊິເຮັດວຽກນຳກັນຕື່ມ. ແລະ ຄຳຖາມຕໍ່ໄປແມ່ນຕໍ່ກັບການປະຕິບັດຜັງເມືອງສະບັບທີ 3 ນີ້ ຂ້າພະເຈົ້າໄດ້ອະທິບາຍແລ້ວ. ເພິ່ນວ່າຢາກໃຫ້ມີການຜັນຂະຫຍາຍຜັງເມືອງລະອຽດ ໂຕນີ້ແນ່ນອນ ເພາະວ່າຖ້າວ່າແຜນຜັງລະອຽດນີ້ ເຮົາຊິຄິດໄລ່ປະລິມານນ້ຳໄຫຼ ຕະຄອງຮ່ອງນ້ຳແຕ່ລະຮ່ອງແຕ່ລະຈຸດຫັ້ນ ຕ້ອງໄດ້ໃຊ້ງົບປະມານ ຕ້ອງໄດ້ໃຊ້ວິຊາການ ຕ້ອງໄດ້ໃຊ້ຜູ້ຊ່ຽວຊານ. ອີງໃສ່ພະແນກໂຍທາທິການຂົນສົ່ງນີ້ ພະນັກງານເຮົານີ້ບໍ່ພຽງພໍ ການມາເຮັດອັນນີ້ກໍຖືວ່າບໍ່ສາມາດເຮັດວຽກອັນອື່ນໄດ້. ແລະ ຜູ້ທີຫົກນີ້ແມ່ນທ່ານ ປອ ນາງ ວາລີ ເວດສະພົງ ເພິ່ນຖາມກ່ຽວກັບບັນຫາຜັງເມືອງ ນ້ຳຖ້ວມຂັງນີ້ ໂຕນີ້ຂ້າພະເຈົ້າກໍໄດ້ຊີ້ແຈງໜ້ອຍໆແລ້ວ. ຖ້າວ່າໂຕໃດທີ່ວ່າຍັງບໍ່ທັນໄດ້ສອດຄ່ອງ ໂຕໃດບໍ່ທັນໄດ້ຊັດເຈນ ກໍໃຫ້ຖາມຄືນຕື່ມ. ສະເພາະຄຳຖາມຕໍ່ມານີ້ ຫຼັງຈາກພວກເຮົາໄດ້ຂຶ້ນລາຄານ້ຳປະປາແລ້ວ ໄດ້ມີການຂະຫຍາຍຮອດໃສແລ້ວ? ຂະຫຍາຍຮອດໃສແລ້ວ ຄືຂ້າພະເຈົ້າໄດ້ເວົ້າໄປໜ້ອຍໜຶ່ງແລ້ວ ໂດຍສະເພາະແມ່ນພວກເຮົາກະດຳເນີນການຜະລິດໂຮງງານຢູ່ດ່ານຊ້າງນີ້ ເມືອງໄຊທານີນີ້ ອີກ 20,000 ແມັດກ້ອນ ເມືອງໄຊທານີນີ້ ແລ້ວກັບກຳລັງປັບປຸງບ້ານຫ້ວຍຫ້ອມນີ້ ຊິເອົາມາທາງເໜືອ ບ້ານຫ້ວຍຫ້ອມນີ້ 20,000 ແມັດກ້ອນ ກະ BOO ກຳລັງຈັດຕັ້ງປະຕິບັດຢູ່ ແລະ ກຳລັງກໍ່ສ້າງຢູ່ໂຮງງານ ໂຄງການໄຈການີ້ ໂຄງການໄຈການີ້ກໍ 40,000 ແມັດກ້ອນ ແລະ ພວກເຮົາກໍໄດ້ລົມກັບພວກອົງການໄຈກາ ແລະ ລົມກັບສະຖານທູດຍີ່ປຸ່ນ. ຂ້າພະເຈົ້າກໍໄດ້ຮ້ອງຜູ້ຊ່ວຍທູດຫັ້ນມາລົມປຶກສາຫາລື ກໍໄດ້ຮັບການຊ່ວຍເຫຼືອລ້າຂະຫຍາຍທໍ່ 20,000 ໂດລາ ເພິ່ນຢູ່ໃນເຂດຕົວເມືອງນະຄອນຫຼວງວຽງຈັນພວກເຮົານີ້ 20 ລ້ານກວ່າໂດລາ. ໂຕນີ້ຖືວ່າຮັບຮອງແລ້ວ ເຂົາເຈົ້າຊ່ວຍເຫຼືອ ຊິຈັດການປະມູນ ປີ 2027 ຖືກຈັດຕັ້ງປະຕິບັດໂຕນີ້ ແລ້ວກະໂຄງການ ADCF ຂອງ ADCF ຂອງເກົາຫຼີ ຂ້າພະເຈົ້າກໍໄດ້ເຮັດໜັງສືຜ່ານທ່ານເຈົ້າຄອງ ແລະ ທ່ານເຈົ້າຄອງເຮັດໜັງສືໄປຫາກະຊວງແຜນການສະໄໝຕະກີ້ ກໍໄດ້ຖືກຮັບຮອງແລ້ວ. ໂຄງການດັ່ງກ່າວນີ້ມີສາມໂຮງງານ ໝາຍຄວາມວ່າອີກ 5 ປີເນາະ ກ່ອນຂ້າພະເຈົ້າບຳນານ ກ່ອນຂ້າພະເຈົ້າບຳນານ ຜີບໍ່ຂ້າ ໝາບໍ່ຢຽບ ນ້ຳປະປານີ້ເຫຼືອໃຊ້ເນາະ ເຫຼືອໃຊ້. ປີ 2030 ໃຫ້ຄຳໝັ້ນສັນຍາຢູ່ກາງສະພານີ້ ເພາະວ່າແນ່ນອນວ່າຕ້ອງໃຫ້ມັນພຽງພໍ ກ່ອນບຳນານ ຜີບໍ່ຂ້າ ໝາບໍ່ຢຽບ ແລ້ວກໍຖືວ່າເຫຼືອໃຊ້ຢູ່ໃນນະຄອນຫຼວງວຽງຈັນຂອງພວກເຮົາ. ແລະ ຕໍ່ມານີ້ ທ່ານບຸນຕາ ເທບພະວົງນີ້ ເພິ່ນຖາມຕໍ່ກັບບັນຫາການຕໍ່ເທີບຕໍ່ເງີບ ຢາກໃຫ້ມີການກວດກາຄຸ້ມຄອງ ຈະເຮັດແນວໃດ ມີມາດຕະການແນວໃດ? ຂ້າພະເຈົ້າກໍໄດ້ຂຶ້ນແຜນ ໂດຍສະເພາະແມ່ນເຮົາຕ້ອງໄດ້ປັບປຸງນິຕິກຳ. ນິຕິກຳເຮົານີ້ເປັນອາວຸດ ເປັນອາວຸດໃນການຈັດຕັ້ງປະຕິບັດ. ຂ້າພະເຈົ້າໄດ້ເຮັດໜັງສືເພື່ອປັບປຸງໃຫ້ກະຊວງ ພະແນກຍຸຕິທຳ ມີ 18 ນິຕິກຳ ປັບປຸງນີ້ 10 ນິຕິກຳ ແລ້ວກໍແປດນິຕິກຳເຮັດໃໝ່ ໄດ້ສະເໜີໄປແລ້ວ ແລ້ວຊິມາຜ່ານສະພາເຮົາອີກ ຕໍ່ໆໄປນີ້ ປີໜ້ານີ້ຊິມີນິຕິກຳໃໝ່ໆຂອງໂຍທາພວກເຮົາ ເພື່ອຈັດຕັ້ງປະຕິບັດວຽກງານໂຍທາທິການ ແລະ ຂົນສົ່ງນີ້. ຕໍ່ມາທ່ານທະນົງສິດ ເມືອງຈັນນີ້ ເພິ່ນຖາມ ຜົນກະທົບຈາກໂຄງການລົງທຶນຂອງລັດ ໄດ້ແກ່ຍາວມາຫຼາຍປີ ເປັນຕົ້ນເສັ້ນທາງດົງສະຫວາດ ແລະ ນາຄວາຍ. ໂຕນີ້ບໍ່ແມ່ນແຕ່ເສັ້ນທາງສອງເສັ້ນສາມເສັ້ນນີ້ ພວກເຮົາໄດ້ໃຫ້ຂະແໜງການຂົວທາງຟື້ນຄືນສັນຍາໂຄງການຊັກຊ້າ ໄດ້ເຮັດໜັງສືມາຫາອົງການປົກຄອງ ໂດຍສະເພາະຜູ້ຊີ້ນຳ ໂດຍສະເພາະແມ່ນທ່ານ ສິລິລາດ ທອງສິງ ທອງເພັງນີ້ ກໍໄດ້ປຶກສາຫາລື ແລະ ຊີ້ນຳວ່າ ໂຄງການຕົວໃດສາມາດຍົກເລີກໄດ້ ຍົກເລີກໄດ້ ແຕ່ບາງໂຄງການຍົກເລີກບໍ່ທັນໄດ້ ເພາະວ່າມັນຕ້ອງສະຫຼຸບບໍລິມາດ ບໍ່ມີຄົນມາເຮັດ ບໍ່ມີໃຫ້ການຮ່ວມມືກັບໂຍທາພວກເຮົາ. ໂຕນີ້ອັນມີຄວາມຫຍຸ້ງຍາກ ເພາະວ່າຄືຖິ້ມປະໄວ້ ບໍ່ມາສົນໃຈ ແລະ ບໍ່ມາເຮັດນຳໂຍທາພວກເຮົາ ບໍ່ສາມາດດຳເນີນໄດ້ວຽກງານດັ່ງກ່າວນີ້. ຢາກໃຫ້ສະມາຊິກສະພາເຮົາຊີ້ແຈງໃຫ້ປະຊາຊົນເຮົາເຂົ້າໃຈ. ແລະ ຄຳຖາມຕໍ່ມາ ຕໍ່ກັບການຄວບຄຸມນ້ຳໜັກ ເຫັນວ່າຍັງບໍ່ທັນໄດ້ດີ ເປັນໄປໄດ້ບໍ່ ໃຫ້ຈຳກັດຄວາມສູງທາງຮ່ອມທາງຊອຍ? ໂຕນີ້ວຽກງານຄວບຄຸມນ້ຳໜັກນີ້ ຖ້າວ່າບໍ່ຫັນປ່ຽນເປັນລະບົບດິຈິຕອນ ບໍ່ສາມາດ ມັນຈະເປັນຄືເກົ່າ. ຊັ່ງນ້ຳໜັກນີ້ ສັ່ງມາຫຼາຍປີ ເກັບເງິນເຂົ້າກອງທຶນທາງ ບໍ່ແມ່ນສັ່ງນ້ຳໜັກ ປັບໃໝນີ້ ປັບໃໝຄັນລະ 10 ລ້ານ 20 ລ້ານ ບໍ່ແມ່ນສ້າງທາງໄດ້ ສ້າງບໍ່ໄດ້ ເຮັດບໍ່ໄດ້ແນວນີ້. ເຮົາຕ້ອງໄດ້ມີມາດຕະການອັນໃໝ່ ໂດຍສັ່ງນ້ຳໜັກນີ້ ຂ້າພະເຈົ້າຖືວ່າບໍ່ທັນໄດ້ລຸຍ ໝາຍຄວາມວ່າມັນຂຶ້ນກັບກະຊວງໂຍທາທິການ ແລະ ຂົນສົ່ງ ມາຊີ້ນຳ ແລະ ມີຊີ້ນຳກອງຊັ່ງນ້ຳໜັກຂອງພວກເຮົາ ຊິໄດ້ເຮັດວຽກຕື່ມວຽກງານດັ່ງກ່າວນີ້ຫຼາຍອັນ ມັນຫຼາຍອັນ ເວົ້າເລື່ອງອັນຄວບຄຸມນ້ຳໜັກຢູ່ໃນນະຄອນຫຼວງວຽງຈັນຂອງພວກເຮົານີ້ ຊິໄດ້ເຮັດວຽກຕື່ມ. ແລະ ຄຳຖາມອັນທ່ານຕໍ່ໄປ ເພິ່ນ ທ່ານບຸນເຖິງ ສຸວັນນະສີນີ້ ເພິ່ນຖາມກ່ຽວກັບບັນຫາລົດໄຟຟ້າສາມລໍ້ ລົດໄຟຟ້າຢູ່ໃນນະຄອນຫຼວງວຽງຈັນນີ້ຄຸ້ມຄອງແນວໃດ? ໂຕນີ້ນີ້ເວົ້າກັນຫຼາຍເທື່ອ ເພາະວ່າລົດໄຟຟ້າ ລົດສາມລໍ້ຢູ່ໃນນະຄອນຫຼວງວຽງນີ້ ເພິ່ນປະກອບ ໝາຍຄວາມວ່າເອົາມາເປັນແກັດ ມາປະກອບຢູ່ໂຮງງານ ແຕ່ກະຊວງໂຍທາທິການຂົນສົ່ງ ໂດຍສະເພາະກົມຂົນສົ່ງ ຕ້ອງເອົາລົດເຂົ້າມາເປັນຄັນ ຈຶ່ງສາມາດຂຶ້ນປ້າຍໄດ້. ແຕ່ນີ້ເລີຍປັບປ່ຽນກັບລັດຖະມົນຕີຜູ້ໃໝ່ນີ້ ຂ້າພະເຈົ້າກໍໄດ້ເວົ້າວ່າບໍ່ໄດ້. ຢູ່ເມືອງຈີນເຂົາກໍຂຶ້ນປ້າຍນ້ອຍໆ ລົດນ້ອຍ ລັດເຂົາກໍເກັບເງິນ ອັນນັ້ນລົດສາມລໍ້ເຂົາກໍ ລົດໄຟຟ້າເຂົາກໍຂຶ້ນທະບຽນ. ຄັນອີງໃສ່ອັນນັ້ນກົມຂົນສົ່ງນີ້ ອັນນັ້ນເພິ່ນວ່າບໍ່ແມ່ນຄວາມຮັບຜິດຊອບຂອງອັນນັ້ນ ຍທຂ ເຮົາ ແມ່ນການຄ້າອະນຸມັດເຂົ້າມາ ບໍ່ແມ່ນ ແລ່ນນຳທາງນີ້ ມັນຕ້ອງແມ່ນອັນນ່າ ອັນໂຍທາເຮົາເບິດ. ເຈົ້າສ້າງນິຕິກຳໃຫ້ມາໃຫ້ທ້ອງຖິ່ນຈັດຕັ້ງປະຕິບັດ. ໂຕນີ້ໄດ້ລົມກັນແລ້ວ ແລະ ຊິໄດ້ເຮັດວຽກຮ່ວມກັບອັນກະຊວງໂຍທາທິການຂົນສົ່ງຕື່ມ ວຽກງານດັ່ງກ່າວນີ້ ເພື່ອເຮັດແນວໃດໃຫ້ບໍ່ໃຫ້ມັນມາຍຸມາຍະຫັ້ນແຫຼະ. ເພາະວ່າໃນເມື່ອກ່ອນແຫຼະ ພວກເຮົາບໍ່ໄດ້ໃຫ້ອະນຸມັດລົດສາມລໍ້ເຂົ້າມາ ແຕ່ວ່າອັນປັດຈຸບັນນີ້ກໍອະນຸມັດ ໂດຍສະເພາະແມ່ນກະຊວງໂຍທາທິການຂົນສົ່ງພວກເຮົາ. ແລະກໍອັນຜູ້ທີ 10 ນີ້ ທ່ານຜູ້ທີ 10 ນີ້ ທ່ານພອນສິນ ສາວາລີນີ້ ເພິ່ນຖາມວ່າ ຕໍ່ກັບບັນຫາຂາຍເຄື່ອງຊະຊາຍ ເຫັນວ່າແກ້ໄຂໄດ້ຊົ່ວຄາວ ແຕ່ຊ່ວງບໍ່ໄດ້ເຂັ້ມງວດ ຈະມີມາດຕະການແກ້ໄຂແນວໃດ? ຂາຍເຄື່ອງຊົ່ວຄາວນີ້ ທາງອັນນ່າ ພະແນກດັ່ງກ່າວເພິ່ນກໍໄດ້ຊີ້ແຈງໄປແລ້ວ. ຫາກແຕ່ວ່າຂ້າພະເຈົ້າກໍເຫັນດີເຫັນພ້ອມນຳກັນ ອັນນັ້ນນະ ການນຳສະເໜີຫັ້ນ ໂດຍສະເພາະແມ່ນຂາຍເຄື່ອງນີ້ ຄືຢູ່ໜ້າອັນນ່າ ສະພາວິຊາ ໄປຂາຍທຸລຽນກໍເອົາລົດໄປຈອດແຄມທາງ ລົດຕິດຢູ່. ພວກເຮົາຕ້ອງເຮັດ ມີມາດຕະການຫຼາຍຢ່າງ ຊິເຮັດວຽກຮ່ວມກັນຕື່ມ ຊີ້ແຈງໃຫ້ສະມາຊິກສະພາແຫ່ງຊາດເຮົາເຂົ້າໃຈ. ແລະ ຕໍ່ໄປວຽກ ທ່ານພູວຽງ ເພຍເທບ ເພິ່ນຖາມເສັ້ນທາງໜອງວຽງໄຊ ນານາດ ເສັ້ນທາງຕານມີໄຊ ດົງຊຽງດີນີ້ ບໍ່ໄດ້ຮັບການແກ້ໄຂ. ເສັ້ນທາງດັ່ງກ່າວນີ້ໄດ້ຜ່ານໝົດເນາະ ຜ່ານໝົດແລ້ວ ຕົວເລກບໍ່ເອົາເຂົ້າວ່າຊີ້ຊະ ຕົວເລກຂ້າພະເຈົ້າ ປີ 2025 ມາຕົກຫຼົ່ນ ຕົກຫຼົ່ນແລ້ວ ເສັ້ນທາງອັນດົງຊຽງດີນີ້ນະ ເມືອງນາຊາຍທອງນີ້ຖືວ່າຕ້ອງການຫຼາຍ. ຖ້າວ່າສ້າງເສັ້ນທາງຕົວນີ້ ຂ້າພະເຈົ້າໄດ້ໄປເລາະມັນເລີຍ ມັນຕັດໄປເລີຍ ຕັດໄປສອດໃສ່ພຸ້ນ ມັນແກ້ໄຂລົດຕິດໄດ້ ວ່າເສັ້ນທາງດັ່ງກ່າວນີ້ຕ້ອງໄດ້ເຮັດດ່ວນ. ສິ່ງສຳຄັນແມ່ນບໍລິສັດທີ່ເຮັດ ບໍລິສັດອັນນ່າ ທ່ານນຳວຽງພອນເນາະ ຕົວນີ້ກໍຍາກໜ້ອຍໜຶ່ງເດີ ສະມາຊິກສະພາແຫ່ງຊາດ ພວກເຮົາຕ້ອງໄດ້ເຮັດວຽກຮ່ວມກັນ ເພາະວ່າຂ້າພະເຈົ້າຊິຕັດບໍ່ໃຫ້ລາວເຮັດ ເວົ້າໃນນີ້ແຫຼະ ອ້າຍນ້ອງເມືອງກໍບໍ່ກ້າ ເຮັດໜັງສືມາ ບໍ່ກ້າ ບໍ່ໄດ້ ບໍ່ໄດ້ເສັ້ນທາງ ເອົາບໍລິສັດໃໝ່ທີ່ຜູ້ທີ່ມີຄວາມພ້ອມໃນການພັດທະນາຫັ້ນເຮັດມາໃໝ່ ເພື່ອໃຫ້ເສັ້ນທາງດັ່ງກ່າວນີ້ຖືກຈັດຕັ້ງປະຕິບັດ. ແລະ ທ່ານສຸດທ້າຍນີ້ແມ່ນທ່ານແສງວິໄລ ສີລັດຕະນະ ເພິ່ນຖາມວ່າ ຕໍ່ກັບບັນຫາການຊົດເຊີຍໂຄງການທາງລົດໄຟລາວຈີນນີ້ ຍັງບໍ່ຖືກ ຍັງບໍ່ທັນສຳເລັດ ເປັນຕົ້ນບ້ານດົງບອງ ອີ່ຫຍັງຕ່າງໆນີ້. ກ່ຽວກັບດັ່ງກ່າວນີ້ ບັນຫາເສັ້ນທາງລົດໄຟລາວຈີນນີ້ ເຂົາປິດໂຄງການທຸກໆແຂວງ ຫ້າແຂວງທີ່ວ່າຜ່ານ ເຂົາປິດໝົດແລ້ວ ຍັງແຕ່ນະຄອນຫຼວງວຽງຈັນພວກເຮົານີ້. ພວກເຮົາມີງົບປະມານ 900 ກວ່າຕື້ ເຮົາຈ່າຍໄປແລ້ວຫຼາຍຕື້ ຍັງຢູ່ 170 ກວ່າຕື້ 170 ກວ່າຕື້ນີ້ ຂ້າພະເຈົ້າໄດ້ຖາມຄະນະກຳມະການໄກ່ເກ່ຍ ບັນຫາຢູ່ໃນດັ່ງກ່າວນີ້ ໜຶ່ງ ບຸກຄະລາກອນເຮົາຍົກຍ້າຍ ບຸກຄະລາກອນເຮົາບຳນານ ບໍ່ໄດ້ເຮັດວຽກຢ່າງເຕັມເມັດເຕັມໜ່ວຍ ປະຊາຊົນດັ່ງກ່າວນີ້ບໍ່ມາຮັບເອົາເງິນ ຜູ້ບໍ່ມາຮັບເອົາຍ້ອນເຫດຜົນວ່າລາຄາຫົວໜ່ວຍມັນຖືກ. ໂຕນີ້ພວກຄະນະກຳມະການໄກ່ເກ່ຍພວກເຮົາຊິເຮັດວຽກຮ່ວມກັນຄືນ ແລະ ຂ້າພະເຈົ້າກໍເຮັດໜັງສືປິດໂຄງການ ແລະ ເອົາເງິນ 170 ກວ່າຕື້ນີ້ ໂອນເຂົ້າບັນຊີຂອງພວກເຮົາມາພີ້ ເພື່ອຮ້ອງຟ້ອງ ເພື່ອປິດໂຄງການນີ້ ເພື່ອຖ້າວ່າຜູ້ໃດມາແລ້ວກໍເຮັດຕາມຂັ້ນຕອນການເບີກຈ່າຍຫັ້ນ. ອັນນີ້ແມ່ນ 12 ທ່ານທີ່ຂ້າພະເຈົ້າໄດ້ຊີ້ແຈງນີ້. ອັນສິ່ງໃດທີ່ວ່າຂ້າພະເຈົ້າກ່າວຊີ້ແຈງບໍ່ຊັດເຈນ ຫຼືວ່າຢາກຖາມຕໍ່ ຢາກໃຫ້ຊີ້ແຈງຕໍ່ກ່ຽວກັບວຽກໂຍທາທິການຂົນສົ່ງ ໃຫ້ຮຽກຮ້ອງໃຫ້ມາຍັງສະມາຊິກສະພາແຫ່ງຊາດ ສະມາຊິກສະພານະຄອນຫຼວງເຮົາ ຊ່ວຍໃຫ້ທິດຊີ້ແນະ ໃຫ້ທິດຊີ້ນຳວ່າຄວນຈັດຕັ້ງປະຕິບັດແນວໃດວຽກງານໂຍທາທິການຂົນສົ່ງ. ຂ້າພະເຈົ້າຂໍຊີ້ແຈງສ່ຳນີ້. ຂໍຂອບໃຈທ່ານປະທານ.